ເວລາສັກໄປ ມັນຕຳຕົວນີ້ ຫົວມັນໃນຮູນີ້ ມັນຕີນມັນຢູ່ລຸ່ມນີ້ ມັນຕຳ ແຕ່ມຸງແລ້ວກໍ ປຸກເຂົ້າແບບນີ້ ປາດ ງູກັດຕາຜາກເຕັມມືຄືຢູ່ນີ້. ເຄີຍຍ່າງໄປແບບວ່າບໍ່ຮູ້ນີ້ ໄປໄກສຸດນີ້ ໄປຮອດໃສນີ້ນະ? ມື້ວານນີ້ລາວໄປພຸ້ນ ຮອດເຮືອນເອື້ອຍອ່ອນຫັ້ນ. ຜ່ານໄປ 2 ມື້ ບໍ່ໄດ້ເຂົ້າມາຫາທາງພະລັກເນາະ ພີ່ນ້ອງເນາະ. ກັບມາຮອບນີ້ກໍ ໂອ້ຍ ອີກຄືເກົ່າແລ້ວ ພີ່ນ້ອງເອີຍເນາະ. ຜ່ານໄປໜຶ່ງມື້ ອັນຄືວ່າຊິໄຄແດ່ ມື້ວານນີ້ກັບມາອີກ ສົງໄສບໍ່ມີທາຍາດຕ້ອນຮັບ ພີ່ນ້ອງເອີຍເນາະ ກໍເລີຍກັບມາຫາເຈົ້າຂອງ. ສຳລັບທາງນີ້ແຫຼະ ພີ່ນ້ອງເອີຍ ໄອແລ້ວກໍເຈັບຄໍ ກໍເລີຍໃສ່ແມັກປິດໄວ້ກ່ອນເນາະ ດຽວຕິດທາງລູກຫຼານ ພີ່ນ້ອງເອີຍ. ໂອ້ຍ ສັດວ່າເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບເຈີກັນອີກຄືເກົ່າ ພີ່ນ້ອງເນາະ ກັບພໍ່ນ້ອງປຽວ ພີ່ນ້ອງເອີຍ. ນອນບໍ່ໄດ້ ມື້ຄືນນີ້ກໍນອນຫຼັບໆຕື່ນໆ ໂອ້ຍ ໄອ ພີ່ນ້ອງເອີຍ. ຫຼັກໆເລີຍກໍແມ່ນໄອ ຄໍນີ້ບໍ່ຄ່ອຍເຈັບປານໃດດອກ ແຕ່ວ່າກ່ຽວກັບໄອນີ້ແຫຼະ ກິນຢາທາຢາຫຍັງກໍຄືເກົ່າ ພີ່ນ້ອງ. ໂອ້ ຖືວ່າເປັນຮອບນີ້ນີ້ໜັກ ຕັ້ງແຕ່ຂຶ້ນມາພຸ້ນແຫຼະ ພີ່ນ້ອງ ຍັງບໍ່ທັນເຊົາຢູ່ ຍັງບໍ່ເຕັມຮ້ອຍຢູ່ ຮ່າງກາຍໂຕນີ້ນີ້. ຮ່າງກາຍແບບຖູໆໄທໆນະ ພີ່ນ້ອງ ຊິເວົ້າກໍເນາະ ຍັງບໍ່ 100 ເປີເຊັນ. ເອົາ ຫັ້ນແຫຼະເນາະ ມາຢ້ຽມມາຢາມທາງພະລັກກ່ອນ. ມື້ຄືນນີ້ແປກ ມື້ຄືນນີ້ ພີ່ນ້ອງ ບໍ່ເຄີຍຝັນເຫັນລາວຈັກເທື່ອ. ຝັນເຫັນທາງຄອບຄົວລາວມື້ຄືນນີ້. ທາງພະລັກນີ້ແຫຼະ ພີ່ນ້ອງເນາະ ເປັນທາງອາເຈືອງ ແລ້ວກໍທາງນ້ອງຮັງ ແລ້ວກໍທາງພະລັກເນາະ ວ່າຢູ່ທົ່ງໄຮ່ທົ່ງນາ ຄ້າຍໆຄືຊິລົງໄຮ່ລົງນາແຫຼະ ພີ່ນ້ອງ. ປູກກ້າບານມຸ້ງເນາະ ປະມານນີ້ແຫຼະ. ແຕ່ວ່າຍ່າງເຂົ້າໄປຫານີ້ ເຫັນໝາກຕານສອງໜ່ວຍ ໝາກຕານ ກົກໝາກຕານເຮົາຫັ້ນແຫຼະ ພີ່ນ້ອງ ຢູ່ຄືຖຽງໄຮ່ຖຽງນາເນາະ ຍົກຕົວຢ່າງກະ ຄືກຳລັງຊິລົງໄຮ່ລົງນາແຫຼະ ຝັນເຫັນລາວມື້ຄືນນີ້ ພີ່ນ້ອງເອີຍ. ກໍເລີຍມາຫາຢ້ຽມຢາມກ່ອນມື້ນີ້ ພີ່ນ້ອງເນາະ. ຝັນເຫັນພະລັກນ້ອຍມື້ຄືນນີ້. ເອົາ ກຳລັງເລີ່ມຫັດຍ່າງ ກຳລັງເລີ່ມແຂງແຮງຕອນນີ້ກະເນາະ. ອີກແລ້ວ ພີ່ນ້ອງເນາະ ໄປເບິ່ງນຳກັນ. ເນາະ ຫຍ້ານີ້ຊັ້ນວ່າຮົກເນາະ ຮົກແລ້ວກໍງາມ. ມີງົວຄວາຍນີ້ໄຄຢູ່ແລ້ວ ບໍ່ໄດ້ໃຫ້ກິນພໍເລີຍຕຸ້ຍເດພີ່ແດ່. ເປັນຈັ່ງໃດອັນນີ້ເນາະ? ສົ້ງກໍບໍ່ໃສ່ ບໍ່ ຮຽບຮ້ອຍແລ້ວແບບນີ້. ບໍ່ກ້າໃກ້ນຳແລ້ວ ບັດນີ້ສົ້ງບໍ່ໃສ່ນີ້ເນາະ. ໂອ້ ທາງນັ້ນກໍຮ້ອງເລີຍ. ນີ້ປ້າຍທະບຽນລົດລາວນີ້ ພີ່ນ້ອງເອີຍ ອອກຕະຫຼອດ. ໂອ້ ໂພດ ຄັນໃຜນຳນີ້ແມ່ນເອົາໂລດ ພີ່ນ້ອງ ບໍ່ຕ້ອງເອົາຫຼາຍນີ້. ເລກລົດອາເຈືອງນີ້ ຖືວ່າອອກຕະຫຼອດ ລົດນຳໂຊກ ເພິ່ນຮ້ອງນີ້ ພີ່ນ້ອງເອີຍ. ວານມື້ຊືນນີ້ກໍອອກ 09 ບໍ່? ເອົາ ເບິ່ງກ່ອນ ກຳລັງຊຸນລະມຸນກັນຢູ່. ໂອ້ ມີຜູ້ສາວມາຫຼິ້ນນຳມື້ນີ້ເນາະ. ໂອ້ ພໍຈັງຫວະນິ່ງ ພະລັກນີ້. ໂອ້ ເອົາ ມາເບິ່ງເທິງພີ້ກ່ອນ ເຮັດຫຍັງເດ້ ເຮັດຢູ່ເຮັດກິນຫຍັງເທິງໆນີ້. ແມ່ນຫຍັງບາດນີ້ ບ້ານແຮ່ບໍ່ນະ? ເອີຍ ບໍ່ແມ່ນ ຫຍັງເກາະ ແຫ້ວ ເຫັນແຫ້ວ. ໂດຍ ເອົາເນາະ ບໍ່ໄດ້ມາຫຼາຍ 2 ມື້ບໍ່? ໂດຍ ເທົ່າທີ່ຈຳໄດ້. ຕື່ນແລ້ວທາງນີ້ກັນເນາະ. ເອົາ ເບິ່ງກ່ອນ ແຫ້ວຫຍັງກໍນ້ອງອັນນີ້ນະ? ແຫ້ວໜູ ແຫ້ວຫຍັງກໍຖືກ. ໃສ່ມາເບິ່ງຢູ່ຫະ. ໂອ້ ຈັ່ງເປັນແທ້ນີ້ເນາະ. ເອົາ ໂຕເຫັດ ໂຕຫຍັງກໍຖືກ. ເອົາ ແຫ້ວໃສ່ ເວລາໃສ່ນີ້ແບບໃດນີ້ ມັນຄື ໃສ່ແບບນີ້. ຫຶ? ແຫ້ວໃສ່ໜູ ແລ້ວກໍໃສ່ຫຍັງເກາະ? ໂຕເຫັນ. ໂຕເຫັນ. ໂຕເຫັນ ໂຕຫຍັງກໍຖືກໝົດ ໂຕຍ່າງໄດ້. ເນາະ ນີ້ແມ່ນໝົດເລີຍ. ໃຊ້ວິທີໃສ່ ເຮັດໃສ່ແບບໃດ? ແບບນີ້ແຫຼະ. ເນາະ. ໂອ້ ນີ້ ອັນນີ້ໄດ້ວິຊາມາແຕ່ໃສນີ້ນະ? ເຮັດງ່າຍຢູ່ບໍ່ນ້ອງ? ໂດຍ ງ່າຍ. ແບບນີ້ບໍ່? ໂດຍ. ບັດເຮັດແນວໃດບັດນີ້? ມັນ ສົມມຸດ ໂຕນີ້ ອັນນັ້ນມັນ ໂຕດຶງໂຕຫຍັງ ມັນຍັງຊິມີອັນວ່າເຮັດງ່າໄມ້ອີກຊັ້ນບໍ່? ໂດຍ. ອໍ ຖ້າວ່າງ່າໄມ້ດຶງເຂົ້າແມ່ນປຸດເລີຍ. ໂດຍ. ບໍ່ ເວລາສັດມັນໄປຜ່ານມາເດ້ ແບບເຮົາມາບັກໄມ້ໄວ້ແບບນີ້ເດ້ ແລ້ວກໍໃສ່ໃນໄມ້ນີ້ ແລ້ວກໍ ໂຕນີ້ໂຕດຶງຫັ້ນແຫຼະ ເວລາສັດໄປ ມັນຕຳໂຕນີ້ ຫົວມັນໃນຮູນີ້ ມັນຕີນມັນຢູ່ລຸ່ມນີ້ ມັນຕຳນີ້ນະ ປຸກເຂົ້າແບບນີ້ເລີຍ. ໂດຍ. ໂອ້ ແຕ່ວ່າໃນການຫາງແຫ້ວນີ້ບໍ່ໄດ້ມີເຫຍື່ອມີຫຍັງບໍ່? ບໍ່ ບໍ່ມີ. ປ່ອຍທຳມະຊາດບໍ່? ໂດຍ. ໂອ້ ມັນກໍຊິຖືກຢູ່ບໍ່? ຖືກ. ທຸກປີເຮົາເຮັດໄດ້. ເອົ້າ ໃຜນະ? ລູກອ້າຍເຮົາ. ລາວມາຫຼິ້ນບໍ່? ໂດຍ. ເມືອແຫຼະ? ໂດຍ. ໂອ້ ລາວກໍຍັງຮູ້ຈັກໄປມາເນາະ. ໂດຍ. ເນາະ ຕຽມໄວ້ເນາະ. ໂດຍ. ຊິໄປອັນໃສ່ມື້ໃດບາດນີ້ນ້ອງ? ມື້ອື່ນ. ໂອ້ ມື້ນີ້ກໍເຮັດແລ້ວແຫຼະ ຍັງໜ້ອຍດຽວ. ອໍ ໄດ້ໜູບາຍໜູໃຫຍ່ ລືມເອີ້ນອ້າຍນີ້ເດີ. ໂດຍ. ໂຕເຫັນກໍຖືກໃຊ່ບໍ່ ເຈົ້າເວົ້ານະ? ຖືກ ໂຕເຫັນຄັນຖືກມັນເປັນ. ໂອ້ ຖືກໝົດ ສັດຍ່າງໄດ້. ນຶກວ່າເຮັດເບັດເຮັດຫຍັງນະ. ໂອ້ຍເນາະ ບໍ່ແມ່ນ. ໝົດນີ້ 100 ບໍ່ຮອດ 60 60 ອັນ. ເອົາ ເຮັດ ແຕ່ວ່າໃນຊ່ວງວ່າງເນາະ. ໂດຍ. ວ່າງກໍເຮັດໂຕນີ້ໄປນຳ. ສ່ວນຫຼາຍນີ້ຊິຖືກຫຍັງແນ່ນ້ອງ ໂຕນີ້ນີ້ທີ່ເຈົ້າເຮັດນີ້? ຖືກໄກ່ ແລ້ວກະໂຕເຫັນ. ໂອ້ ມີແຕ່ສັດໃຫຍ່ເລີຍນີ້. ໂດຍ ໄກ່ ໂຕເຫັນ. ໜູນີ້ຊິບໍ່ປານໃດບໍ່? ໜູກໍຖືກ ຍາມມັນອອກກິນໝາກບົກ. ເອົາເນາະ ລອງເບິ່ງພີ່ນ້ອງເອີຍ. ຂ້ອຍຝັນເຫັນເຈົ້າເລີຍມື້ຄືນນີ້ ກໍຊິເຂົ້າມານະ. ໂດຍ. ຝັນເຫັນຄອບຄົວເຈົ້າມື້ຄືນນີ້ ຝັນເຫັນພະລັກນຳ. ແຕ່ວ່າຝັນເຫັນກໍຄ້າຍໆ ຄືວ່າເຮືອນນີ້ ມັນຢູ່ຄືກາງທົ່ງໄຮ່ທົ່ງນາ. ໂດຍ. ເຮືອນເຈົ້າຢູ່ນີ້ມັນບໍ່ແມ່ນຄືເຮືອນ. ໂດຍ. ແຕ່ວ່າຮູບຮ່າງກໍຄືເຮືອນ ຄືໄຮ່ຄືນາແບບຊີ້ແຫຼະ ແຕ່ວ່າບໍລິເວນລອບໆ ໂດຍ ແບບເຮັດໄຮ່ເຮັດນານະ ຊຸມເຈົ້ານະ. ໂດຍ. ແບບອ້າຍນະໄປຢ້ຽມໄປຢາມ. ໂດຍ. ປະມານນີ້ແຫຼະ ໄປໄດ້ເຫັນພະລັກຍ່າງມາຫາ. ຍ່າງມາບັດເຫັນຈັກອີ່ຫຍັງກໍຢູ່ພີ້ ຊົງຊິບໍ່ມີຊ່ຳ ບໍ່ຈັກບໍ່ ໝາກຕານນະ ເຈົ້າຮູ້ຢູ່ບໍ່? ໝາກຕານດຳໆນະ ກົກໝາກຕານໃຫຍ່ໆ ດຳໆ. ໂດຍ ຮູ້. ຮູ້ຢູ່ບໍ່? ໂດຍ. ນັ້ນແຫຼະ ມີຢູ່ສອງໜ່ວຍ ເອົາແບ່ງເອົາໜ່ວຍໜຶ່ງ ເອົານຳເຈົ້ານະ. ໂດຍ. ບໍ່ໄດ້ເປັນຫຍັງລະວ່າ ແຂງຢູ່ດີມີແຮງຢູ່ເບິດຊຸຄົນລະວ່າ. ໂດຍ ຢູ່ດີມີແຮງ. ໄປສາ ລົງໄປເບິ່ງອັນນັ້ນກ່ອນ ພະລັກນ້ອຍກ່ອນ. ໃຊ່ລະບໍ່ ສົ່ງນະ? ຢຸດ ຢຸດ ຢ່າເພິ່ງເດີ. ກຳລັງເລີ່ມຍ່າງໄດ໋ນີ້ເນາະ. ໂອ້ ພີ່ນ້ອງ ຢູ່ລຸ່ມພຸ້ນ. ອໍ ອັນຜູ້ຄົນຜູ້ນ້ອຍນະ ຄືມັນເອີ່ມເປມໄວແທ້ນີ້ເນາະ ໜ້າຕາລາວຫັ້ນນະ. ອຸ້ຍ ຮະ ຍຸງກັດ ຍຸງກັດ. ປາດໂທ້ເນາະ ຍຸງຫຼາຍເລີຍ ອອກແຕ່ມຸງແລ້ວກໍ ປາດ ຍຸງກັດຕາຜາກເຕັມມືຄືຢູ່ນີ້. ອຸ້ຍ ຢູ່ໃກ້ສວນກ້ວຍນີ້ຕ້ອງລະວັງເນາະ. ໂດຍ ວ່າຢູ່ໃສມັນກໍມີຍຸງຍາມຊ່ວງຝົນຕົກນີ້. ເອົາໄປກ່ອນ. ນ້ຳມັນຄືຂັງແທ້ນີ້ ຄືບໍ່ນັ້ນເດ້ ເຮົາລ້າງ ຄືບໍ່ຫາອັນໄມ້ກວາດກວາດອອກແດ່ ຈັກໜ້ອຍລູກຊິບໍ່ລົ້ມບໍ່? ຮັລໂຫຼ ສະບາຍດີກ່ອນ ສະບາຍດີ ສະບາຍດີກ່ອນເດີ ສະບາຍດີ. ໃສຜູ້ສາວເມືອແລ້ວ ຜູ້ສາວ? ໂອ້ຍ ປ່ອຍປະຜູ້ສາວໄຫ້ເມືອແລ້ວກີ້ນີ້. ເອົາກິນນົມປ່ຽວອີກຄືເກົ່າ ຊິໄດ້ຖ່າຍງ່າຍ. ແອດນະ ແອດ ບໍ່ຢາກເນັ້ນປານໃດ ຂະໜົມນີ້. ເອົາ ອ້າວ ຢາກບໍ່? ເອົາໃຫ້ພໍ່ແກະໃຫ້. ໜ້າລາວຜະລຶກຢູ່ລະເທົ່ານີ້ກະເນາະ. ໂອ້ ໜ້າເບັງເນາະ. ຫຼາຍລາວກິນ ວ່າລະປ້ອນເຂົ້າກິນນົມນຳສອງຢ່າງເລີຍ. ຄັນບໍ່ປ້ອນເຂົ້າບັດກໍບໍ່ຢູ່ພີ່ນ້ອງເອີຍ. ກໍເລີຍຈຳເປັນປ້ອນເຂົ້າແລ້ວກໍກິນນົມນຳເດັກນ້ອຍຢູ່ທ້ອງ. ຄັນກິນແຕ່ນົມນະໄຫ້ບໍ່? ກິນແຕ່ນົມລະໄຫ້ ບໍ່ຢູ່ທ້ອງເນາະ. ໂອ້ເນາະ ເຕີມຢູ່ ມັນໃຫຍ່ມາແລ້ວຈັກຄືໃຜບາດນີ້. ຜົມກະຫຼົກຊ້ຳເນາະ ຕັດແຕ່ນັ້ນພຸ້ນບໍ່ ຜົມນີ້ກະ? ໂດຍ ຕັດແຕ່ນັ້ນ. ຜົມດຳເນາະ. ເອົາ ເປັນຈັ່ງໃດທາງນີ້? ຄືຊິຫິວແຮງເນາະ ໄປຄອຍມັນເຫ່ຍເບິດລະ. ໂອ້ ເຮີ້ຍ ມາ ມາ ພໍກ່ອນ ໄວ້ ພໍເດີ ຊິຈັບເອົາຕອນນີ້ ເອົາອີກ ກິນເລີຍເບິດກ່ອງນີ້ເນາະ. ໂດຍ ເອົາມືລາວຫາຈັບໃສ່ ໃຫ້ລາວຝຶກ ໃຫ້ລາວຈັບ. ເອົາມືຈັບເອົາ ຝຶກເອົາ ຈັບເອົາ ກິນມັນຈັ່ງງ່າຍ. ຈັບເອົາ ບໍ່ໄດ້ຢ່າບີບເດີ ມັນຊິໂພງໃສ່ໜ້າໄດ໋. ນີ້ ຮະ ເຮຍນະ. ໂກ້ ໄດ້ເນາະ ກິນເຂົ້າກິນນ້ຳເບິດແລ້ວບໍ່ເຈືອງ ຮອບເຊົ້າ? ຍັງ ວ່າຊິເຮັດລາບໝາກໝີ່. ລາບໝາກໝີ່? ໂດຍ. ໂອ້ ລາບໝາກຂະໜູນນີ້ບໍ່? ໝາກໝີ່ ໝາກໝີ່ ໝາກໝີ່ເຮົານີ້ບໍ່? ໂດຍ. ເຮົາຕົ້ມແລ້ວກະເຮັດລາບ ກັບອັນນັ້ນ ຫົວປີກະແຊບຄືກັນໄດ໋. ໂດຍ. ນຽນເອົາໄດ໋ ຍັງກໍຊຸບເອົານະ. ໂດຍ. ແລ້ວໃສ່ຜັກບົວຜັກຫອມມັນກະແຊບຢູ່ ໃຫ້ກິນຢູ່ນີ້ ຄັກຢູ່ໄດ໋. ມັນມີໃນຫົວປີນະ ມັນເປັນອາຫານທຳມະຊາດໄດ໋ ຄັກຢູ່. ໂດຍ. ຈັກຊິກິນຫຍັງ ອ້າຍກໍແຕ່ເຊົ້າພຸ້ນລະ ຍັງບໍ່ທັນໄດ້ອັນນີ້ຢູ່. ຍັງນະ. ຍ່າງໄດ້ແລ້ວນີ້ເນາະ. ໂດຍ. ສະບາຍແລ້ວ ມີແຕ່ລະວັງຂຶ້ນບັນດອກບັນໄດຫັ້ນແຫຼະເນາະ. ໂດຍ. ຢູ່ເຮືອນເອງດື້ອີ່ຫຼີລະ. ຄັນໄປຫຼິ້ນນີ້ງຽບ ແລ້ວຢູ່ສະໝອຍຢູ່. ຢ້ານໝູ່ນະເນາະ. ໂດຍ. ຄັນຢູ່ແບບຊີ້ນີ້ໄປທົ່ວທີບບໍ່? ໂດຍ. ໂອ້ ຄັນວ່າເຮັດຄອກໄວ້ນີ້ຍັງບໍ່ເວົ້າໄດ້ນີ້ເນາະ. ໂດຍ. ຍັງຊິຮ້ອງໄດ້ເນາະ. ໄຫ້. ນີ້ລາວຍ່າງໄປພຸ້ນບ້ານ ເຄີຍຍ່າງໄປແບບວ່າບໍ່ຮູ້ນີ້ ໄປໄກສຸດນີ້ໄປຮອດໃສນີ້ນະ? ມື້ວານນີ້ລາວໄປພຸ້ນ ຮອດເຮືອນເອື້ອຍອ່ອນຫັ້ນ ລາວໄປ. ມື້ວານນີ້? ໂດຍ. ໄປຖາມ ໄປຕາມເຊີງໄປພຸ້ນ ຕາມພໍ່ໄປ. ໂດຍ. ຍ່າງໄປບໍ່? ຍ່າງໄປ. ຍ່າງເອົາ. ອໍ ໂຕ ບໍ່ ລົ້ມກໍຕຶງເລີຍ ອັນນັ້ນເດ້ ຍ່າງໄປ ອັນ ເອົ້າ ແມ່ບໍ່ໄດ້ເຫັນບໍ່ຊະ? ແມ່ກໍຢູ່ໃນນີ້ ຄິດວ່າເຫັນພໍ່ແລ້ວທາງພຸ້ນ. ອໍ ຄິດວ່າໄປນຳພໍ່ແລ້ວ. ໂດຍ. ແທ້ຈິງນັ້ນບໍ່ໄດ້ໄປນຳພໍ່. ໂດຍ. ກໍເລີຍອັນຜູ້ນີ້ນະຕາມໄປນຳຫຼັງ. ໂດຍ. ແລ້ວກໍຍ່າງໄປພຸ້ນແລ້ວບໍ່? ໂດຍ ຮອດເຮືອນເອື້ອຍອ່ອນ. ປາໂທ້ ຍ່າງໄປແບບຊີ້ ມັນບໍ່ແມ່ນເຮືອນໃກ້ຕິດທາງເນາະ. ໂດຍ. ຄັນວ່າຕິດທາງ ຢ່າງທາງຫຼວງທາງໃຫຍ່ນັ້ນ ໂອ້ຍ ຮຽບຮ້ອຍໂລດວ່າຊັ້ນນະ ບໍ່ໄດ້. ເອົ້າ ໄປຢຽກທໍ່ມາລົງແລ້ວ ບັດນີ້ຊິດູດໄດ້ບໍ່ລະບັດນີ້? ຮຽບຮ້ອຍ. ນາ ກຳລັງຮື້ເດ້ນີ້. ໂດຍ. ລະວັງຫັ້ນແຫຼະ ລະວັງ ລະມັດລະວັງແຫຼະ. ກຳລັງດື້ ກຳລັງຢາກໄປ ກຳລັງຢາກຮູ້ຢາກເຫັນ. ຈັກໄດ້ບັດວ່າເມຍບັດຖາມຜົວ ຜົວບັດຖາມເມຍນະ ໄປທາງໃດອີລູກ ວ່າ. ເລີ່ມຍ່າງ ຍ່າງໄປໄກສຸດເນາະ ຮອດພຸ້ນ. ໂດຍ. ກໍເຮືອນນ້ອງອອນພຸ້ນ ກໍຖືວ່າໄກເຕີບຢູ່. ເປັນອັນທາງນັ້ນແລ້ວ ຈະບໍ່ໄດ້ອັນນັ້ນບໍ່ ໄຄແລ້ວບໍ່? ໂດຍ ໄຄແລ້ວ. ທາງອັນກ່ຽວກັບຫູລາວກໍໂອເຄແລ້ວເນາະ. ໂດຍ. ກາງຄືນແລ້ວກໍນອນ. ອອກແລ້ວບໍ່ ເຈົ້າຊ່ອງເບິ່ງ? ຍັງ. ຍັງ. ຍັງຄືເກົ່າຢູ່ບໍ່? ໂດຍ ແຕ່ວ່າມັນຕາຍແລ້ວ ແມງນັ້ນມັນຕາຍແລ້ວ. ໂອ້ ເຮັດແນວໃດຊະນີ້ເນາະ. ວ່າອ້າຍຖາມເບິ່ງທາງອັນໂຮງໝໍເຊໂປນນະ ເຂົາເຈົ້າກໍບໍ່ຮັບຄືກັນ. ໂດຍ. ມັນຕ້ອງໄປໂຮງໝໍກ່ຽວກັບໃບຫູໂດຍຕົງເລີຍ. ໂດຍ. ແຕ່ວ່າມັນບໍ່ມີເດ້ຢູ່ແຖວເຊໂປນ ຕ້ອງລົງໄປ ຕ້ອງລົງໄປສະຫວັນ. ລົງສະຫວັນແລ້ວກໍໄກ. ແຍະ ອານົມ ຖວກແຍະ. ເອົາລົງຍ່າງບັດນີ້ມາ ເອົາກິນອີ່ມແລ້ວລົງຍ່າງມາ. ດຶງຂຶ້ນສົ່ງມາ. ເອົາຍ່າງບັດນີ້. ນະ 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 ຕອບເດີ ປະ ເດີ. ນະ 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 ນະ. ເອົາ ອ້າຍໄປເອົາເດີ ລຸກຂຶ້ນ. ປະໄປ. ຕ້ອງມີແນວລໍ້ເນາະ. ໂດຍ. ເປັນຫຍັງແກ້ມຄືສີເນົ່າໆ ແມ່ນລົ້ມບໍ່? ຮະ? ລົ້ມ. ແກ້ມໃບໜ້າໝ່ອງກຸມຕານີ້ນະ. ໂດຍ. ຄືກຸມຕາຄືສີເນົ່າໆ ຊີ້ເນາະ. ໂຍນນາຍເອີຍ ລັກ ເຢີ ເຢີ ເຢີ. ເນີ ຟ້າຝົນຕົກບໍ່ໄດ້ຮົ່ວບໍ່ ຫຼັງຄົງຫຼັງຄາ? ໂດຍ ບໍ່ໄດ້ຮົ່ວ. ຟ້າຝົນສາດຝົນຫຍັງບໍ່ໄດ້ປຽກເນາະ. ໂດຍ. ໂອ້ ຄັກແລ້ວຊະເນາະ. ໂອ້ ເຮືອນຊຸມເຈົ້ານີ້ ຖານນີ້ຄັກເດ້ນີ້ ນີ້ ມີຫາເງິນມາໄດ້ແລ້ວກໍ່ກັ້ນຫ້ອງນີ້ກໍໄດ້ນີ້. ໂດຍ. ກັ້ນຫ້ອງໜຶ່ງ ເອົາປະຕູທາງເຂົ້ານະ ໃສ່ປະຕູໜ້າຕ່າງ ເຮັດຫ້ອງນອນຢູ່ນີ້ກໍໄດ້ນີ້ ເວລາກາງຄືນຮ້ອນ. ໂດຍ. ພາລູກມານອນຢູ່ດຸ່ມນີ້ ເທິງໆກໍແບບສະຫຼັບໄປສະຫຼັບມາກໍໄດ້ ບັດລູກໃຫຍ່ກໍພໍ່ນອນເທິງ ລູກນອນລຸ່ມ. ໂດຍ. ຖືວ່າຖານນີ້ໂອເຄແລ້ວນະ ວາງແຜນໄວ້ໃຫ້ນີ້ ກໍ່ນີ້ສະບາຍ. ໂດຍ. ອັນມັນເຢັນໄດ້ຢູ່ໃນຕາລ່າງນີ້ ກໍຖືວ່າເນື້ອທີ່ນີ້ບໍ່ຮອມ ບໍ່ກວ້າງເກີນ ພໍດີງາມ. ໄປຈະລັດບໍ່ນະ ແຕ່ນະ ຍ່າງໆໆ ມາໄປບໍ່ນະ. ກິນອີ່ມແລ້ວບໍ່ຢາກຍ່າງເນາະ. ໂດຍ. ໂອ້ຍ ບໍ່ໄດ້ແລ້ວແບບນີ້ ຄັນປະຜູ້ດຽວລາວທຸທີບລາວໄປ. ເອີ ຄັນເຮົາບອກເຊັ່ນຮູ້ນະ ບໍ່ຢາກໄປເນາະ. ໂດຍ. ໝຸ່ນໄປແຫຼະໜ້າຕາເນາະ ບວມໝົດແຫຼະ ລົ້ມ. ເອີ ໄວ້ໜ້າຕາບວມໝົດແຫຼະ ລົ້ມ. ອຶບ ໃສ່ເບິ່ງ ຫາເບິ່ງທ້ອງນະ ທ້ອງເບິ່ງ ປຶກ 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 ປຶກ. ໂອ້ ນີ້ເນາະ ບໍ່ຫຼັງເນາະ. ເອີ ເອີ ລາວເຫັນແມງຫຍັງນະ? ໃສ? ຝຸ່ນໃນຕີນອ້າຍ. ເອົ້າ ງົວ ໂອ້ຍ ຂ້ອຍນຶກວ່າດຽວເບິ່ງຂ້ອຍ. ຫື ຫື ນີ້ບໍ່? ອັນນີ້ບໍ່? ຫື ຫື ແມງອັນນີ້ບໍ່? ນີ້ແມງໄຕ່ນີ້ບໍ່? ເອົ້າ ບາດນີ້ເຮັດ ຢ້ານບໍ່? ໂດຍ. ເຮັດ ເອົ້າ ນີ້ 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 ເອີ ຢາກຢ້ານແດ່ນະເນາະ. ໂດຍ. ເອົ້າ ອາກາດລົມເຢັນ ມື້ນີ້ນີ້ ຢ້ານບໍ່ລອດດອກ ມື້ນີ້ກະ ເບິ່ງຄຶ້ມຄັບ. ຝົນຕົກບໍ່ຈັກ. ວ່າຝົນຕົກແລ້ວມື້ນີ້ກະ. ໂດຍ. ຮູ້ຈັກຢ້ານແລ້ວເນາະ. ໂດຍ. ເອີຍ ເນາະ ເອົ້າ ຕາມນັ້ນແຫຼະ ບາດນີ້ ທັງມາຢ້ຽມມາຢາມ ບໍ່ໄດ້ມີຫຍັງເນາະ. ໂດຍ. ຢູ່ດີມີແຮງ ຕຸ່ມຍຸມເຕັມເລີຍຕາຜາກເນາະ ຍຸງກັດ. ເອົາ ສະເລີ ອ້າຍໄປວຽກຕໍ່ກ່ອນເດີ. ໂດຍ ສະບາຍດີ. ເອົາ ຫັ້ນແຫຼະ ຢ້ຽມຢາມຖາມຂ່າວ. ໄມ້ກວາດບໍ່ມີບໍ່ເຈີ? ໂດຍ ມີຢູ່ ແຕ່ວ່າຫາກັດນ້ອງຫາງລ່າງ. ເອີ ຢ້ານວ່າບໍ່ແມ່ນລອກ ຢ້ານຜູ້ນີ້ແຫຼະ. ໂດຍ. ຈົນລາວລົ້ມຊະເນາະ ມັນເປື້ອນ. ເອີ ເອົາ ໂອເຄນ້ອງເດີ. ໂດຍ. ໄປຫັ້ນລະ ດຽວມາຢ້ຽມຢາມໃໝ່. ຝົນຕົກນີ້ກໍບໍ່ໄດ້ສາດເຂົ້າໃນພໍປານໃດແລ້ວວ່າ ບິດຢູ່ດອກເນາະ. ອອກໄປຕາມຮ່ອງພຸ້ນເນາະ. ເອົາ ຄ່ອຍແປງເອົາແຫຼະເນາະ. ເອີ ເອົາ ເຈັບຄໍໄອພີ່ນ້ອງເອີຍ ກະບໍ່ກ້າເປີດແມັກ ດຽວຊິທາຍາດຫາຍ. ຕັ້ງແຕ່ຂຶ້ນມາ ໂອ້ຍ ເນາະພີ່ນ້ອງເອີຍ. ເອີ ໄປເນາະ ກະມາຢ້ຽມຢາມຕາມຂ່າວນຳກັນພີ່ນ້ອງເອີຍ. ພຸ້ນແຫຼະ ດຽວຈັ່ງມາຢ້ຽມຢາມໃຫ້ນຳກັນອີກເນາະ. ພະລັກກະຖືວ່າແຂງແຮງແລ້ວພີ່ນ້ອງເອີຍ. ໄປທົ່ວທີບທົ່ວແດນໄດ້ຍ່າງເນາະ. ໂອ້ ໄປແລ້ວເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ກັບພາບບັນຍາກາດ ຄຶ້ມຟ້າຄຶ້ມຝົນເນາະ ຈັ່ງໃດກໍຕົກແນ່ນອນ ມື້ນີ້ກໍບໍ່ລອດແຫຼະ.